ສະບາຍດີທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ທຣິບທ່ອງທ່ຽວກຸງເທບມະຫານະຄອນ ແລະ ຈັງຫວັດຈັນທະບູລີເນາະ. ວັນນີ້ກໍຄືເຂົ້າສູ່ບັນຍາກາດທຣິບທ່ອງທ່ຽວເປັນວັນແລກເນາະ ທີ່ວ່າບໍລິສັດພາສໂກລາວເນາະ ໄດ້ພາພະນັກງານຄະນະບໍລິສັດ ແລະກະລູກຄ້າທີ່ໃຊ້ປຸ໋ຍເກົ່າກະເສດນານູມາທ່ອງທ່ຽວເນາະ ເປັນມື້ທຳອິດ. ແລະ ຂ້າພະເຈົ້າເອງກໍຍັງໄດ້ຮັບກຽດຈາກທາງຄະນະຂອງບໍລິສັດເນາະ ເພິ່ນກະໄດ້ຮ່ວມທ່ອງທ່ຽວກັບເຮົາ ແລະ ທັງເປັນຕົວແທນປຸ໋ຍເກົ່າກະເສດນານູລາຍໃຫຍ່ເນາະ ວ່າເພິ່ນມີຄວາມປະທັບໃຈຫຍັງແດ່ທີ່ວ່າໄດ້ມາທ່ຽວກັບເຮົາ ແລ້ວກະແຜນການທ່ອງທ່ຽວສຳລັບທຣິບນີ້ໄປທ່ຽວໃສແດ່ເນາະ. ສະບາຍດີອາຈານ ແນະນຳຊື່ແດ່ເຈົ້າ. ເຈົ້າ ສະບາຍດີ ຂ້າພະເຈົ້າຊື່ ບິວ ທອງມັນ ຮຸກະໄສເນາະ. ມື້ນີ້ເປັນກຽດທີ່ວ່າໄດ້ມີໂອກາດໄດ້ມາອອກໃນການສຳພາດໃນຄັ້ງນີ້ເນາະ. ແລະ ມື້ນີ້ຖືວ່າເປັນທຣິບມື້ແລກທີ່ວ່າເຮົາພາແຂກມາທ່ອງທ່ຽວເນາະ ຈາກລູກຄ້າທີ່ວ່າເພິ່ນໃຊ້ປຸ໋ຍເກົ່າກະເສດນານູຂອງເຮົາແຫຼະມາທ່ຽວເນາະ. ແລ້ວກະມື້ນີ້ເຮົາຈະມາທ່ຽວກັນຢູ່ທີ່ ຕອນກາງເວັນເນາະ ເຮົາທ່ຽວກັນຢູ່ທີ່ສວນສະຫຍາມທະເລກຸງເທບນະ. ແລ້ວກະຕອນແລງມາເຮົາມາລ່ອງເຮືອທີ່ເຈົ້າພະຍາ. ແປວ່າມື້ນີ້ທ່ຽວເບິດມື້ເລີຍເນາະ? ເຈົ້າ ເບິດມື້ເລີຍມື້ນີ້ເນາະ. ເຮົາຈະເອົາພາລູກຄ້າມາທ່ຽວແບບນີ້ເນາະ ທຸກໆ 3 ເດືອນ 3 ເດືອນ 6 ເດືອນ ເຮົາຈະພາທ່ຽວແບບນີ້ເນາະ ຈະມີໂປຣດີໆໃຫ້. ອາຈານ ຂໍສອບຖາມກ່ຽວກັບການເຮົາມາທ່ຽວນີ້ ເຮົາຕ້ອງຈ່າຍເງິນມາໂດຍຕົງບໍ່ ຫຼືວ່າເຮົາຊື້ສິນຄ້າອື່ນເຮົາກໍໄດ້ມາທ່ຽວຊີ້? ເຈົ້າ ອັນນີ້ກໍຊິຕອບແບບງ່າຍໆເລີຍເນາະ ເພາະວ່າເຮົາບໍ່ໄດ້ຈຳເປັນວ່າເຮົາຈະໃຊ້ເງິນຫຼວງຫຼາຍເນາະ ພຽງແຕ່ວ່າເຮົາຊື້ປຸ໋ຍໄປ ຫຼືວ່າຜະລິດຕະພັນອື່ນໆຂອງບໍລິສັດເຮົາໄປໃຊ້ ແລ້ວກະມັນກໍຈະໄດ້ມາທ່ຽວເອງແບບອັດຕະໂນມັດ ເພາະວ່າເງິນທີ່ເຮົາຈ່າຍສິນຄ້າໄປຫັ້ນແຫຼະ ເຮົາໄດ້ ໜຶ່ງ ເຮົາຈ່າຍເງິນມາ ເຮົາໄດ້ສິນຄ້າໄປນຳໃຊ້. ນອກຈາກນັ້ນກໍຍັງມີລາງວັນພິເສດຈາກທາງບໍລິສັດເພິ່ນໃຫ້ ກໍຄືທ່ອງທ່ຽວຟຣີເນາະ. ແບບວ່າໄດ້ສິນຄ້າໄປໃຊ້ ຫຼືວ່າເອົາໄປຂາຍ ຍັງໄດ້ກຳໄລຢູ່. ເຈົ້າ ຍັງໄດ້ກຳໄລ ເຈົ້າ ແມ່ນແລ້ວ. ເລື່ອງລາວທີ່ດີເນາະ. ເຈົ້າ ຖືວ່າເປັນໂຄງການທີ່ດີ. ແຜນການເຮົາຍັງມີທ່ອງທ່ຽວໃສແດ່ອີກອາຈານ? ແຜນການເຮົາຈະມີທ່ອງທ່ຽວອີກ ເດືອນ 7 ເນາະ ເຮົາຈະໄປທ່ອງທ່ຽວຢູ່ທີ່ຫຼວງພະບາງເນາະ. ແປວ່າທ່ຽວພາຍໃນປະເທດເຮົາເອງ. ແມ່ນ ລາວທ່ຽວລາວ ໂຄງການທີສອງ. ເປັນຈຸດເດັ່ນໆຂອງ ເຈົ້າ ແມ່ນໆ ເປັນຈຸດທີ່ວ່າອັນໂດດເດັ່ນຂອງປະເທດລາວເຮົາເນາະ. ນອກຈາກນັ້ນກໍຍັງເດືອນ 9 ເຮົາຈະໄປທ່ຽວຢູ່ປະເທດຮົງກົງເນາະ. ປະເທດຈີນເນາະ. ແມ່ນ ປະເທດຈີນ 12 ປັນນາ. ແລ້ວກໍເດືອນ 10 ເຮົາຈະໄປທ່ອງທ່ຽວກັນຢູ່ທີ່ຈັງຫວັດການຈະນະບູລີເນາະ ໄປຢ້ຽມຊົມໂຮງງານທີ່ວ່າເພິ່ນຜະລິດປຸ໋ຍໃຫ້ເຮົາ ຜະລິດປຸ໋ຍເກົ່າກະເສດນານູໃຫ້ເຮົາໃຊ້ຫັ້ນແຫຼະເນາະ. ມີແຜນກິດຈະກຳມາ ເຈົ້າ ໄທອີກເນາະ. ເຈົ້າ ແມ່ນແລ້ວ ເຈົ້າ ແມ່ນແລ້ວ. ໂອເຄ ສຸດທ້າຍຢາກໃຫ້ອາຈານຝາກເນາະ ຊ່ອງທາງຕິດຕໍ່ ເພື່ອພີ່ນ້ອງເຮົາເບິ່ງຄລິບຢູ່ ຢາກລອງໃຊ້ປຸ໋ຍເກົ່າກະເສດນານູ ບໍ່ແມ່ນປຸ໋ຍນານະ ຜະລິດຕະພັນອື່ນໆວ່າຊະ. ເຈົ້າ ຫຼືວ່າຢາກມາທ່ຽວເຮົາເນາະ. ເຈົ້າ ເຈົ້າ ກໍຂໍຝາກເຖິງເນາະ ທຸກທ່ານທີ່ວ່າຮັບຟັງການຖ່າຍທອດຂອງເຮົາໃນຕອນນີ້ເນາະ ທີ່ວ່າເບິ່ງຊົມການຖ່າຍທອດຂອງເຮົາໃນມື້ນີ້ເນາະ ກໍຂໍຝາກທຸກທ່ານວ່າ ທຸກທ່ານຢາກມາທ່ຽວກັບເຮົາກໍງ່າຍໆ ພຽງແຕ່ທຸກທ່ານຊື້ສິນຄ້າໄປໃຊ້ເນາະ ແລ້ວທ່ານກໍຈະໄດ້ມາທ່ຽວແບບອັດຕະໂນມັດເນາະ ແບບງ່າຍໆເລີຍເນາະ. ຫຼືວ່າທ່ານມີຄວາມຄິດທີ່ຢາກເຮັດທຸລະກິດຮ່ວມກັບບໍລິສັດພາສໂກລາວ ເຮົາກໍມີ ເຂົ້າມາປຶກສາຫາລືກັບຄະນະອາຈານທີ່ວ່າເພິ່ນສອນໃຫ້ເຮົາໄດ້ ເພາະວ່າເຮົາຈະມີຄອร์ສທີ່ວ່າໃຫ້ສອນໃຫ້ການໃຫ້ຄວາມຮູ້ດ້ານຢາກດຳເນີນທຸລະກິດ ທີ່ວ່າເປັນຫຼັກຖານກັບບໍລິສັດເຮົາ. ເຮົາຈະມີໂຮງຮຽນສອນ. ເຈົ້າ ແມ່ນວ່າສອນທຸລະກິດໂດຍສະເພາະ. ໂອເຄ ຂອບໃຈຫຼາຍອາຈານ. ສະບາຍດີ.